ຈົ້າໜ້າທີ່ ປກສ ເມືອງໄຊທານີ ສາມາດຕິດຕາມກັກຕົວທ້າວລຳນ້ອຍ ຫຼື ລຳເງິນ ອາຍຸ 20 ປີ ຢູ່ບ້ານໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ມາສອບສວນດຳເນີນຄະດີ ໃນວັນທີ 19 ກັນຍາ 2019 ນີ້, ເຊິ່ງຜູ້ກ່ຽວເປັນໜຶ່ງໃນສີ່ຄົນທີ່ລຸມທຳຮ້າຍຮ່າງກາຍທ້າວກົງໃຈ ຫຼື ແດງ ອາຍຸ 19 ປີ ຢູ່ບ້ານຕານມີໄຊ ເມືອງໄຊທານີ ເມື່ອທ້າຍເດືອນສິງຫາທີ່ຜ່ານມາ. ທ້າວລຳນ້ອຍຮັບສາລະພາບວ່າ ໄດ້ລຸມທຳຮ້າຍທ້າວແດງແທ້ ໂດຍໄດ້ຮ່ວມກັບໝູ່ສາມຄົນ ຊື່ທ້າວຊ້າງ ອາຍຸ 20 ປີ ຢູ່ບ້ານໂພນເຄັງ, ທ້າວເຜືອກ ອາຍຸ 20 ປີ ຢູ່ບ້ານໂຊກນ້ອຍ ເມືອງໄຊເສດຖາ ແລະ ທ້າວບີ້ ອາຍຸ 20 ປີ ຢູ່ບ້ານໜອງທ່າໃຕ້ ເມືອງຈັນທະບູລີ. ເຊິ່ງໃນມື້ເກີດເຫດຄືໃນວັນທີ 30 ກັນຍາ 2019 ທ້າວລຳນ້ອຍໄດ້ອອກໄປຫຼິ້ນຮ້ານກິນດື່ມແຫ່ງໜຶ່ງ ຢູ່ເຂດບ້ານດອນໜູນ ເມືອງໄຊທານີ, ໂດຍໄດ້ໄປນັ່ງກັບໝູ່ທັງໝົດເກົ້າຄົນ. ໃນເວລານັ່ງຢູ່ໃນຮ້ານນັ້ນ, ໝູ່ຂອງທ້າວເວົ້າວ່າ ທ້າວແດງທີ່ນັ່ງຢູ່ໂຕະທາງຂ້າງໄດ້ມາຫາເລື່ອງ ໂດຍການເອົານ້ຳກ້ອນສາດໃສ່ໂຕະ, ແຕ່ບໍ່ເຫັນກັບຕາວ່າທ້າວແດງເຮັດແທ້ຫຼືບໍ່, ມີແຕ່ໝູ່ເວົ້າໃຫ້ຟັງ. ຮອດເວລາປະມານ 23 ໂມງ, ທ້າວແດງກັບໝູ່ໄດ້ພາກັນອອກຈາກຮ້ານກິນດື່ມ ແລ້ວຂີ່ລົດໄປທາງເຂດດົງໂດກ. ພໍຮອດຮ້ານຂາຍເຄື່ອງຍ່ອຍທີ່ຕັ້ງຢູ່ບ້ານສາງຄູ້ ເມືອງໄຊທານີ ຈຶ່ງໄດ້ພາກັນແວະຊື້ເຄື່ອງດື່ມ, ຈຶ່ງເຫັນທ້າວແດງນັ່ງຢູ່ໃນລົດຈັກທີ່ຈອດຢູ່ຕໍ່ໜ້າຮ້ານດັ່ງກ່າວ, ແລ້ວຈຶ່ງມີປາກມີສຽງກັນ. ທ້າວລຳນ້ອຍເວົ້າວ່າ ທ້າວແດງໄດ້ໂວຍວາຍແລ້ວດຶກໂທລະສັບລົງພື້ນ ພ້ອມທັງຊີ້ໜ້າພວກຕົນ ແລະ ອ້າງວ່າມີອາວຸດປືນຢູ່ລົດ. ທັນໃດນັ້ນ ທ້າວເຜືອກ ໝູ່ຂອງທ້າວລຳນ້ອຍ ກໍໄດ້ແລ່ນເຂົ້າໄປຕີທ້າວແດງ. ເມື່ອເປັນແນວນັ້ນ ໝູ່ຂອງທ້າວແດງຈຶ່ງໄດ້ແລ່ນຂຶ້ນມາຊ່ວຍ. ໃນຂະນະດຽວກັນນັ້ນ ທ້າວລຳນ້ອຍກໍໄດ້ແລ່ນເຂົ້າໄປຕີທ້າວແດງ ເຮັດໃຫ້ໝູ່ທ້າວແດງແລ່ນໜີ. ຈາກນັ້ນໝູ່ທີ່ເຫຼືອກໍພ້ອມກັນເຂົ້າມາລຸມຕີທ້າວແດງຈົນໝົດສະຕິ ແລ້ວຫຼົບໜີໄປ. ທ້າວແດງຜູ້ເສຍຫາຍໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ໃນມື້ເກີດເຫດ ຜູ້ກ່ຽວກັບໝູ່ອີກຫ້າຄົນໄດ້ພາກັນໄປຫຼິ້ນຮ້ານກິນດື່ມຢູ່ເຂດບ້ານດອນໜູນ. ພາຍຫຼັງນັ່ງດື່ມເບຍຢູ່ຮ້ານ, ແຕ່ກໍບໍ່ໄດ້ມີທ່າທີວ່າຈະຜິດຖຽງກັບໃຜ. ຮອດເວລາປະມານ 23 ໂມງ ໄດ້ອອກຈາກຮ້ານກິນດື່ມ ແລ້ວເດີນທາງກັບ. ພໍຮອດບ້ານສາງຄູ້ ກໍໄດ້ຈອດລົດຢູ່ໜ້າຮ້ານຂາຍເຄື່ອງຍ່ອຍ ເພື່ອໄປຊື້ໝີ່ກ່ອງມາກິນ, ໂດຍໄດ້ນັ່ງຢູ່ລົດຈັກຖ້າໝູ່ທີ່ເຂົ້າໄປຊື້ເຄື່ອງໃນຮ້ານດັ່ງກ່າວ. ໄດ້ປະມານ 10 ນາທີ ກໍເຫັນທ້າວລຳເງິນກັບໝູ່ຈຳນວນຫຼາຍ ຂີ່ລົດຈັກມາຈອດຢູ່ໜ້າຮ້ານ ແລ້ວເກີດການຜິດຖຽງກັນ. ກ່ອນທີ່ໜຶ່ງໃນກຸ່ມຂອງທ້າວລຳນ້ອຍຈະເຂົ້າມາຕີໜຶ່ງບາດ, ຕໍ່ມາໝູ່ຂອງຕົນທີ່ເຂົ້າໄປຊື້ໝີ່ຢູ່ຮ້ານໄດ້ແລ່ນມາຊ່ວຍ, ແຕ່ໝູ່ຂອງທ້າວລຳເງິນມີຈຳນວນຫຼາຍກວ່າ ແລ່ນເຂົ້າມາລຸມຕີ, ເຮັດໃຫ້ໝູ່ຂອງຕົນແລ່ນໜີ, ແລ້ວໝູ່ຂອງທ້າວລຳເງິນກໍເຂົ້າມາທຸບຕີຕົນຈົນໝົດສະຕິ.